ແຟນຄລັບຕົວຈິ້ວ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເດີ. ມາມື້ນີ້ມາພໍ້ກັນໃນຊ່ວງເວລາປະມານສວຍໆແດ່ເນາະພີ່ນ້ອງເນາະ 9 ໂມງເກືອບ 10 ໂມງແລ້ວເນາະພີ່ນ້ອງ. ຄືມື້ວານນີ້ກໍພາກັນປັ່ນເຂົ້າປັ່ນນ້ຳລຽບຮ້ອຍແລ້ວເນາະພີ່ນ້ອງເນາະ. ຄືຂອງສາວຕຸກນະໄດ້ 22 ກະສອບ ພໍເລີ່ມແບບວ່າເລີ່ມທຽນເລີ່ມອີ່ຫຍັງແລ້ວ ແບບວ່າຕັກໃສ່ກະສອບເພື່ອທຽນ ເພື່ອຈະເອົາອອກມາມັດເນາະພີ່ນ້ອງເນາະ. ເອົາອອກມາມັດເປັນກະສອບກະສອບ ກະທີ່ຕັກອອກມານະ ກະໄດ້ອີກສອງກະສອບ ກະເປັນ 24 ກະສອບເນາະພີ່ນ້ອງເນາະ. ລວມທັງໝົດຄືໄດ້ 24 ກະສອບ ແລະ ຂອງເອື້ອຍຂອງສາວຕຸກກະໄດ້ 35 ກະສອບເນາະພີ່ນ້ອງເນາະ. ຖືວ່າຂ້ອນຂ້າງໂອເຄຢູ່ເນາະພີ່ນ້ອງເນາະ. ຄືນາຂອງສາວຕຸກກະເປັນປີແລກທີ່ໄດ້ມາເຮັດເນາະພີ່ນ້ອງເນາະ ໄດ້ 25 ກະສອບ ກະຖືວ່າຂ້ອນຂ້າງໂອເຄແລ້ວເນາະພີ່ນ້ອງເນາະ. ເພາະວ່າຕອນທີ່ຢອດນະ ເຂົ້າປູກບໍ່ໄດ້ເບິດກະສອບຊ້ຳເນາະພີ່ນ້ອງເນາະ ຄືເຫຼືອຫຼາຍເຕີບຢູ່ເນາະພີ່ນ້ອງເນາະ. ແລ້ວສ່ວນຂອງເອື້ອຍຂອງສາວຕຸກກະ ເພິ່ນບອກວ່າໂອເຄຢູ່ ເພາະວ່າປີທີ່ແລ້ວນະ ເພິ່ນໄດ້ເຂົ້າແຄ່ 17 ກະສອບເນາະພີ່ນ້ອງເນາະ. ມາປີນີ້ໄດ້ 35 ກະສອບນະພີ່ນ້ອງ ຂ້ອນຂ້າງໂອເຄເຕີບຢູ່ເນາະພີ່ນ້ອງເນາະ. ຖືວ່າຂ້ອນຂ້າງປະສົບຜົນສຳເລັດເນາະພີ່ນ້ອງ ເຮັດນາປີນີ້ເນາະພີ່ນ້ອງເນາະ. ເຖິງຈະບໍ່ໄດ້ຫຼາຍ ແຕ່ກະໄດ້ສ່ຳນີ້ກະໂອເຄແລ້ວເນາະພີ່ນ້ອງເນາະ. ຄືພີ່ນ້ອງ ຊ່ວງນີ້ນະ ຢູ່ທີ່ບ້ານຂອງສາວຕຸກນະ ອາກາດເລີ່ມໜາວແລ້ວເດີເນາະພີ່ນ້ອງເນາະ. ຢູ່ທີ່ປະເທດໄທເປັນຈັ່ງໃດເນາະພີ່ນ້ອງເນາະ ເລີ່ມໜາວແລ້ວບໍ່ເນາະ? ຕອນນີ້ຢູ່ທີ່ບ້ານຂອງສາວຕຸກນະ ເລີ່ມໜາວແລ້ວເນາະພີ່ນ້ອງເນາະ. ອາກາດກະແປປວນເນາະພີ່ນ້ອງເນາະ. ຕອນນີ້ກະພາກັນເປັນໄຂ້ໄປເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງເນາະ. ທັງສາວຕຸກ ທັງບ່າວດອນ ແລ້ວກະທັງຄົນນ້ອຍກະເປັນໄຂ້ເນາະພີ່ນ້ອງເນາະ. ຕອນນີ້ຕາສາວຕຸກກະລອຍໆເນາະພີ່ນ້ອງເນາະ ຄືເປັນໄຂ້ເນາະພີ່ນ້ອງ. ມື້ຄືນນີ້ກະນອນແທບຊິບໍ່ໄດ້ເລີຍເນາະພີ່ນ້ອງເນາະ ຄັດຈະມູກ ປວດຫົວສາລະພັດນະພີ່ນ້ອງ ທັງໂຕຮ້ອນທັງອີ່ຫຍັງເນາະ. ແຕ່ວ່າສາວຕຸກນະເພິ່ງຈະມາເປັນໄຂ້ຊ່ວງເຊົ້າເນາະພີ່ນ້ອງເນາະ. ທາງບ່າວດອນກັບຄົນນ້ອຍນະເປັນໄຂ້ຕັ້ງແຕ່ມື້ວານນີ້ນະພີ່ນ້ອງ ບໍ່ຮູ້ວ່າຈະເຊົາມື້ໃດເນາະພີ່ນ້ອງເນາະ. ຕອນນີ້ກໍພາກັນກິນຢູກກິນຢາລຽບຮ້ອຍແລ້ວເນາະພີ່ນ້ອງເນາະ. ແລ້ວທາງຢູ່ທີ່ປະເທດໄທເປັນຈັ່ງໃດເນາະພີ່ນ້ອງເນາະ? ອາກາດເລີ່ມໜາວແລ້ວບໍ່? ຊ່ວຍກັນ ສາວຕຸກກໍຢາກໃຫ້ທາງພໍ່ແມ່ພີ່ນ້ອງນະ ຮັກສາສຸຂະພາບແດ່ເດີເນາະພີ່ນ້ອງເນາະ ຢ້ານເປັນໄຂ້ເປັນໜາວຄືສາວຕຸກເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກກະຈະມາເວົ້າເຖິງນ້ອງທິດາລາວສີວິໄລຄືເກົ່າເນາະພີ່ນ້ອງເນາະ. ຄືສາວຕຸກເອງກະຕິດຕາມຂ່າວຄາວນ້ອງເນາະພີ່ນ້ອງເນາະ. ຄືວັນທີ 3 ນະ ນ້ອງເອງກະໄດ້ມາຂຶ້ນຮ້ອງເພງຢູ່ທີ່ບ້ານເກີດ ຢູ່ທີ່ປະເທດລາວເນາະພີ່ນ້ອງເນາະ. ເຊິ່ງນ້ອງເອງກະມາກະແບບວ່າມີທາງ FC ແຟນຄລັບນະ ມາໃຫ້ການຕ້ອນຮັບນ້ອງຢ່າງດີຢ່າງອົບອຸ່ນເນາະພີ່ນ້ອງເນາະ. ສ່ວນມາກກໍຈະເປັນເດັກນ້ອຍເນາະພີ່ນ້ອງເນາະ ລຸ້ນລາວຄາວດຽວກັນກັບນ້ອງນັ້ນແຫຼະພີ່ນ້ອງ ພາກັນຫຼັ່ງໄຫຼເຂົ້າມາຕ້ອນຮັບ ພາກັນມາຖ່າຍຮູບ ພາກັນມາຖ່າຍຮູບມາຊື່ນຊົມນ້ອງນັ້ນແຫຼະພີ່ນ້ອງ. ເຊິ່ງຄືສາວຕຸກໄດ້ເຄີຍໄດ້ເວົ້າເນາະພີ່ນ້ອງເນາະ ວ່ານ້ອງທິດາລາວນະ ເປັນຕົວຢ່າງທີ່ດີໆໃຫ້ກັບເດັກນ້ອຍລາວຫຼາຍໆຄົນເນາະພີ່ນ້ອງເນາະ. ເຊິ່ງຕອນນີ້ກໍເປັນແບບນັ້ນເນາະ ເພາະທາງ FC ຂອງນ້ອງ ລຸ້ນນ້ອງເນາະພີ່ນ້ອງເນາະ ລຸ້ນດຽວກັນກັບນ້ອງນັ້ນແຫຼະ ຄືພໍໄດ້ຂ່າວວ່ານ້ອງທິດາລາວຈະມາຮ້ອງເພງຢູ່ທີ່ສະຫວັນນະເຂດເນາະພີ່ນ້ອງເນາະ ພາກັນຫຼັ່ງໄຫຼເຂົ້າມາ ແຫ່ກັນເຂົ້າມາໃຫ້ກຳລັງໃຈ ມາເຂົ້າຂໍຖ່າຍຮູບນ້ອງເນາະພີ່ນ້ອງເນາະ. ເຊິ່ງເປັນພາບບັນຍາກາດທີ່ແບບວ່າຂ້ອນຂ້າງອົບອຸ່ນເນາະພີ່ນ້ອງເນາະ. ຄືທາງຄົນລາວຫຼາຍໆຄົນກໍດີໃຈທີ່ນ້ອງທິດາລາວນະ ໄປໂດ່ງດັງຢູ່ທີ່ປະເທດໄທແລ້ວ ຍັງບໍ່ລືມບ້ານເກີດເນາະພີ່ນ້ອງເນາະ ກັບມາຮ້ອງເພງໃຫ້ຄວາມສຸກກັບຄົນຫຼາຍໆຄົນ ຄົນລາວຫຼາຍໆຄົນທົ່ວປະເທດ ມາໃຫ້ຄວາມສຸກຢູ່ທີ່ບ້ານເກີດເນາະພີ່ນ້ອງເນາະ. ເຊິ່ງທາງ FC ແຟນຄລັບຂອງນ້ອງກໍພາກັນຫຼັ່ງໄຫຼເຂົ້າມາຕ້ອນຮັບ ມາໃຫ້ກຳລັງໃຈຢ່າງຫຼວງຫຼາຍເນາະພີ່ນ້ອງເນາະ. ມາພີ່ນ້ອງ ດຽວເຮົາມາຊົມຄລິບບາງຊ່ວງບາງຕອນກັນເນາະພີ່ນ້ອງເນາະ. ເປັນຄລິບທີ່ FC ຂອງນ້ອງທິດາລາວນະ ມາຕ້ອນຮັບ ແລ້ວກໍມາຂໍຖ່າຍຮູບນ້ອງເນາະພີ່ນ້ອງເນາະ. ເປັນບັນຍາກາດທີ່ຄຶກຄື້ນ ແລ້ວກໍເປັນບັນຍາກາດທີ່ໜ້າອົບອຸ່ນເນາະພີ່ນ້ອງເນາະ. ດຽວເຮົາມາຊົມຄລິບໄປນຳກັນເລີຍເນາະພີ່ນ້ອງເນາະ. ນີ້ພີ່ນ້ອງ ແຟນໆຂອງນ້ອງທິດາລາວເມື່ອມາຫຼິ້ນຄອນເສີດທີ່ບ້ານຂອງຕົວເອງເນາະພີ່ນ້ອງເນາະ. ນີ້ກໍມີທັງ FC ລຸ້ນນ້ອງເນາະພີ່ນ້ອງເນາະ ມາໃຫ້ການຕ້ອນຮັບ ມາໃຫ້ການຕ້ອນຮັບ ມາຂໍຖ່າຍລົງຖ່າຍຮູບກັບດາລາຕົວນ້ອຍຂອງເພິ່ນເນາະພີ່ນ້ອງເນາະ. ນີ້ເຮົາມາຊົມຄລິບນຳກັນ. ນີ້ພີ່ນ້ອງ FC ທິດາລາວມາລໍແລ້ວ ບ້ານບົວຄຳ ເມືອງອາດສະພັງທອງ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ນີ້ ແຟນຄລັບຕົວຈິ๋ວ. ນີ້ພີ່ນ້ອງ ເຊິ່ງເປັນພາບບັນຍາກາດທີ່ຄ່ອນຂ້າງໜ້າອົບອຸ່ນເນາະພີ່ນ້ອງເນາະ ແລະ ທາງຕົວນ້ອງເອງ ແລະກະທາງພໍ່ຄູສີວິໄລ ເພິ່ນກະດີໃຈທີ່ມີທາງ FC ແຟນຄລັບນຳມາໃຫ້ການຕ້ອນຮັບນ້ອງທິດາລາວຢ່າງຫຼວງຫຼາຍເນາະພີ່ນ້ອງເນາະ ເຖິງທາງພໍ່ແມ່ FC ຫຼື ລຸ້ນດຽວກັນກັບນ້ອງ ກໍພາກັນຫຼັ່ງໄຫຼເຂົ້າມາໃຫ້ກຳລັງໃຈນ້ອງ ແລ້ວກໍມາຂໍຖ່າຍຮູບກັບດາລາຕົວນ້ອຍຂອງເພິ່ນ ແລ້ວກໍດາລາລຸ້ນດຽວກັນກັບທາງພີ່ໆນ້ອງໆເນາະພີ່ນ້ອງເນາະ ເຊິ່ງເປັນພາບບັນຍາກາດທີ່ຄ່ອນຂ້າງໜ້າອົບອຸ່ນເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກກໍດີໃຈ ແລ້ວກໍພູມໃຈເນາະພີ່ນ້ອງເນາະ. ສາວຕຸກນະ ຄືສາວຕຸກນະບໍ່ໄດ້ໄປເບິ່ງນ້ອງຊ້ຳເນາະພີ່ນ້ອງເນາະ ເນື່ອງຈາກວ່າມີເຫດຜົນຫຼາຍໆຢ່າງເນາະພີ່ນ້ອງເນາະ. ເຫດຜົນໜຶ່ງກໍຄືຍາກຄົນນ້ອຍ, ເຫດຜົນທີສອງກໍຄືບໍ່ມີລົດສ່ວນຕົວເນາະພີ່ນ້ອງເນາະ, ການເດີນທາງໄປກໍຄ່ອນຂ້າງຈະລຳບາກເນາະພີ່ນ້ອງເນາະ. ສາວຕຸກກໍຂໍເປັນກຳລັງໃຈໃຫ້ນ້ອງແບບນີ້, ຄອຍເບິ່ງຂ່າວຄາວນ້ອງຢູ່ແບບນີ້ຢູ່ຕະຫຼອດເວລາເນາະພີ່ນ້ອງເນາະ. ສາວຕຸກກໍຕິດຕາມການເຄື່ອນໄຫວຂອງນ້ອງຢູ່ຕະຫຼອດເວລາເນາະພີ່ນ້ອງເນາະ. ເຮົາກໍມາຄອຍເປັນກຳລັງໃຈ ແລ້ວກໍມາຄອຍຕິດຕາມນ້ອງແບບນີ້ຕະຫຼອດໄປເນາະພີ່ນ້ອງເນາະ. ນ້ອງເປັນເດັກນ້ອຍທີ່ເກັ່ງ, ນ້ອງເປັນເດັກນ້ອຍທີ່ມີຄວາມສາມາດເນາະພີ່ນ້ອງເນາະ. ນ້ອງໄປໄກເຖິງຂະໜາດຢູ່ທີ່ປະເທດໄທ, ນ້ອງເປັນດາລາດັງຄົນໜຶ່ງແລ້ວເນາະພີ່ນ້ອງເນາະ. ພໍກັບມາບ້ານຂອງເຈົ້າຂອງ ກໍຈະມີຄົນລຸ້ນດຽວກັນ ຫຼື ທາງພໍ່ໆແມ່ໆ FC ນະ ມາຄອຍໃຫ້ກຳລັງໃຈນ້ອງແບບນີ້, ນ້ອງກໍຈະຮູ້ສຶກມີຄວາມສຸກ ແລ້ວກໍຮູ້ສຶກມີຄວາມອົບອຸ່ນເນາະພີ່ນ້ອງເນາະ ທີ່ທາງພໍ່ແມ່ FC ບໍ່ລືມໄລເດັກນ້ອຍຄົນນີ້ເນາະພີ່ນ້ອງເນາະ. ເພາະຮູ້ວ່ານ້ອງເອງຈະມາຢູ່ທີ່ປະເທດລາວ ມາຮ້ອງເພງຢູ່ທີ່ປະເທດລາວ, ມີທາງພໍ່ໆແມ່ໆ FC ມາຄອຍໃຫ້ກຳລັງໃຈນ້ອງເນາະພີ່ນ້ອງເນາະ, ເຊິ່ງເປັນກຳລັງໃຈທີ່ດີໃຫ້ກັບຕົວຂອງນ້ອງເອງເນາະພີ່ນ້ອງເນາະ. ເພາະວ່ານ້ອງເອງກໍຈະດີໃຈທີ່ນ້ອງນະໄປສ້າງຝັນຢູ່ທີ່ປະເທດໄທເນາະພີ່ນ້ອງເນາະ. ພໍນ້ອງໄດ້ມີຊື່ສຽງ ໄດ້ມີງານມີການ ໄດ້ມີຊື່ສຽງ ພໍເລີ່ມໂດ່ງເລີ່ມດັງຂຶ້ນມາແລ້ວ ນ້ອງບໍ່ລືມບ້ານເກີດ ມາຮ້ອງເພງຢູ່ທີ່ບ້ານເກີດ ແລ້ວກໍມີທາງ FC ແຟນຄລັບນະ ມາຄອຍຕ້ອນຮັບນ້ອງແບບນີ້ ກໍຄ່ອນຂ້າງອົບອຸ່ນ, ນ້ອງເອງກໍຈະດີໃຈເນາະພີ່ນ້ອງເນາະ. ທັງພໍ່ຄູ ແລ້ວກໍທາງທີມງານຂອງນ້ອງເອງກໍຈະດີໃຈບໍ່ຕ່າງກັນເນາະພີ່ນ້ອງເນາະ. ມາພີ່ນ້ອງ ເຮົາກໍມາຄອຍເປັນກຳລັງໃຈໃຫ້ນ້ອງແບບນີ້ຕະຫຼອດໄປເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃນຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ, ສະຫວັດດີຄ່ະ.